ະບາຍດີທຸກຄົນເນາະ, ມື້ນີ້ບ່າວເຄນກໍຊິພາທຸກຄົນໄປເບິ່ງການເອົາເຂົ້າປູກເນາະ. ເຄນຊິໄປເອົາເຂົ້າປູກຊ່ວຍແມ່ ຄືວ່າເຮົາຈະໄປເບິ່ງເນາະ ທີ່ການເອົາເຂົ້າປູກ ການທັບເຂົ້າປູກເນາະ. ດຽວຕິດຕາມຊົມໄປນຳກັນເນາະ. ກ່ອນເຮົາຊິທັບ ເຮົາຕ້ອງປູແມ່ນກ່ອນເນາະ ເພື່ອບໍ່ໃຫ້ມັນເຂົ້າເຕັມນີ້ເນາະ. ກຳລັງປູແຍງຢູ່ ແປງບ່ອນເນາະ ມັດໃຫ້ມັນເປັນໂຄ້ງເປັນກາງ. ນີ້ເນາະ ຄືໄມ້ທີ່ເຮົາຈະທັບ ທັບໃສ່ກັບນີ້ ທັບ ທັບໂຕເກົ່າເລີຍ. ເດັດຂາດ. ດຽວເຮົາຊິໄປທັບເນາະ ບາດນີ້ເນາະ ທັບເພື່ອຈະເອົາມາເຮັດເຂົ້າປູກ. ທັບແບບຕາກແດດ ບໍ່ແພງ. ເສື້ອແດງໆນະ ດີເດ. ນີ້ແຫຼະເນາະ ຄືວິຖີຊີວິດຂອງຊາວນາຂອງເຮົາເນາະ ຕ້ອງໄດ້ເອົາກະເສດໄປກ່ອນ. ເຂົາປູກຈະເລືອກເອົາຕົວມັນງາມເນາະ ເຮົາຈະເລືອກເອົາແຕ່ຕົວມັນງາມໆໃຫ້ເຂົາປູກ ເພາະວ່າມັນຈະໄດ້ແນວພັນດີ ທີ່ຈະເອົາໄປຫວ່ານເກັບກ້າ ແລ້ວໄວ້ດຳປີໜ້າເນາະ. ເອົາລົງທັບກັນເນາະ. ນີ້ເນາະ ຄືການທີ່ເຮົາກວ່າຈະເອົາໄດ້ເຂົ້າມາເປັນເມັດ ເຮົາຕ້ອງໄດ້ເລືອກພັນຊະກ່ອນເນາະ ກ່ອນເຮົາຊິໄດ້ໄປດຳໄປກ່ຽວ ເຮົາກໍຕ້ອງເວລາເລືອກ ຕ້ອງເລືອກພັນໂຕທີ່ມັນງາມທີ່ສຸດເນາະ ຈະມາເຮັດເຂົ້າແນວພັນ ແລ້ວເຮົາປູກໃນປີຕໍ່ໄປເນາະ ເພື່ອເຮົາຈະໄດ້ແນວພັນມັນດີ ແນວເຂົ້າມັນຈະງາມ. ຫຼັງຈາກທີ່ເຮົາທັບຕົວນີ້ໄປແລ້ວເນາະ ແລ້ວເຮົາກໍໄປທັບ ທັບໃຫ້ມັນມາກເນາະ ມັນມີດອອກ ຕໍ່ກັນຕໍ່ເນາະ ຕໍ່ຕົວນີ້ເຮົາຕ້ອງທັບກ່ອນ ຫຼັງຈາກທັບແລ້ວ ເຮົາຕ້ອງການວ່າ ເອົາປະມານເທົ່ານັ້ນ ເທົ່ານັ້ນ ເທົ່ານັ້ນ ເຮົາຊິຄ່ອຍເອົາທັບເນາະ. ສ່ວນແນວພັນນີ້ກໍຊິບໍ່ເອົາຫຼາຍປານໃດເນາະ ກໍອາດຊິເອົາປະມານເຄິ່ງເປົາເນາະ ເພື່ອຈະໄປດຳຕໍ່ໃນປີໜ້າ. ຫຼັງຈາກທີ່ເຮົາໄດ້ທັບດົນພໍສົມຄວນເນາະ ຕອນນີ້ກໍໄດ້ຫຼາຍເຕີບແລ້ວ ແຕ່ຍັງບໍ່ພໍເນາະ ຍັງບໍ່ໝົດ ຍັງປະມານ 20 ກຳເນາະ. ດຽວເຮົາຈະທັບຕໍ່ ທັບໄປເລື້ອຍໆເນາະ ຈົນກວ່າຈະໝົດ ແລ້ວເຮົາກໍຕ້ອງໄດ້ເອົາໄປຕາກແດດເນາະ. ຫຼັງທີ່ເຮົາໄດ້ທັບມາໃຊ້ເວລາດົນພໍສົມຄວນເນາະ ຕອນນີ້ກໍທັບແລ້ວແລ້ວ ມີແຕ່ເກັບນຳນີ້ເນາະ ເກັບໂຕທີ່ເພື່ອນທີ່ທັບເອົາໄປໄວ້ບ່ອນອື່ນ ແລ້ວກໍຫອມເຂົ້າໃສ່ ຫາບ່ອນໄວ້ເນາະ ຫາບ່ອນຕາກກ່ອນ ດຽວເຮົາໄປເກັບກ່ອນເນາະ. ດຽວໄປເກັບເຜືອງກ່ອນເນາະ. ເກືອບໄດ້ເປົາໜຶ່ງເນາະ ຫຼັງທີ່ເຮົາໄດ້ທັບໄປກໍເກືອບເຕັມເປົາເນາະ. ເຂົ້າປູກ ເອົາໄວ້ເຂົ້າປູກປີໜ້າເນາະ. ຄືຊິປະມານນີ້ແຫຼະ. ຍັງອີກແນວໃໝ່ເນາະ ແນວໃໝ່ ດຽວເຮົາບາງທີກໍປັ່ນເອົາເນາະ ຄືວ່າອັນນີ້ກ່ຽວກ່ອນແລ້ວກໍເລີຍທັບເອົາເລີຍເນາະ. ນີ້ເນາະ ເມັດເຂົ້າ.